ຫ້າງສະຫຍາມພາລາກອນ ປະເທດໄທຕອນນີ້ກໍຄືຫ້າງແຕກໄປແລ້ວ ເພາະວ່າຄົນມາຫຼາຍແຮງເນາະ ນັກທ່ອງທ່ຽວເຂົ້າມາທ່ຽວໄທຊ່ວງນີ້ຫຼາຍແຮງ. ຂ້ອຍນີ້ເອງກໍບໍ່ແນ່ໃຈວ່າເປັນຫຍັງນັກທ່ອງທ່ຽວຄືມາຫຼາຍແທ້ເນາະ. ເບິ່ງພີ່ນ້ອງ ຕໍ່ແຖວເຂົ້າແລ້ວ ລ່າສຸດນີ້ເຂົ້າຫ້າງຕ້ອງຕໍ່ແຖວເຂົ້າ ເພາະວ່າຫ້າງແຕກເນາະ. ໂອ້ ຄົນຫຼາຍແຮງເນາະທຸກຄົນ ຢູ່ໃນຫ້າງສະຫຍາມພາລາກອນ ຫ້າງແຕກ ຄົນຫຼາຍແຮງແລ້ວຕອນເນີ້ຍ. ຂ້ອຍນີ້ອຶ້ງ ອຶ້ງ ນັກທ່ອງທ່ຽວມາທ່ຽວໄທຫຼາຍແຮງ. ໂອ້ ນັກທ່ອງທ່ຽວຄົນຈີນຫຼາຍແຮງເນາະ. ຂ້ອຍນີ້ສັງເກດເຫັນນະ ໂອ້ ເບິ່ງທຸກຄົນ ຫ້າງແຕກຂອງຈິງ. ວ້າວ ຄົນຫຼາຍແທ້ພີ່ນ້ອງ ນັກທ່ອງທ່ຽວຢູ່ປະເທດໄທເນາະ. ວ້າວ ໂອ້ ເບິ່ງແດ່ ອັນນີ້ລະເນຍ ຕ້ອງຕໍ່ແຖວເຂົ້າແລ້ວທຸກຄົນ ຕໍ່ແຖວ. ສະບາຍດີ ສະບາຍດີພີ່ນ້ອງປ້ອງປາຍໝົດສູ່ໝູ່ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງຄອນນີ Channel ຫຼືວ່າຄອນນີບ່າວລາວ. ຕອນນີ້ຄອນນີຢູ່ທີ່ສະຫຍາມພາລາກອນເນາະພີ່ນ້ອງ ຊິບອກວ່າຫ້າງສະຫຍາມພາລາກອນ ປະເທດໄທຕອນນີ້ກໍຄືຫ້າງແຕກໄປແລ້ວ ເພາະວ່າຄົນມາຫຼາຍແຮງເນາະ ນັກທ່ອງທ່ຽວເຂົ້າມາທ່ຽວໄທຊ່ວງນີ້ຫຼາຍແຮງ. ຂ້ອຍນີ້ເອງກໍບໍ່ແນ່ໃຈວ່າເປັນຫຍັງນັກທ່ອງທ່ຽວຄືມາຫຼາຍແທ້ເນາະ ເພາະວ່າຊ່ວງນີ້ກໍເປັນໜ້າຝົນຂອງກຸງເທບປະເທດໄທ ແລ້ວເປັນຫຍັງນັກທ່ອງທ່ຽວຄືມາທ່ຽວຫຼາຍ ເຖິງຂັ້ນທີ່ວ່າຕ້ອງຕໍ່ແຖວເຂົ້າຫ້າງແລ້ວຕອນນີ້. ບໍ່ຟັງບໍ່ຜິດທຸກຄົນ ຕໍ່ແຖວເຂົ້າຫ້າງເນາະ ຕອນນີ້ກໍຄືຫ້າງແຕກເລີຍເນາະ. ອັນນີ້ຄືພາບບັນຍາກາດນັກທ່ອງທ່ຽວມາຍ່າງຫ້າງສະຫຍາມພາລາກອນປະເທດໄທເນາະທຸກຄົນ. ວັນທີ 31 ບໍ່ມື້ນີ້ ຫຼືວັນທີ 30 ຂ້ອຍນີ້ບໍ່ແນ່ໃຈ. ຄົນຫຼາຍແຮງເນາະ ຫຼາຍແບບຄຶກຄັກສຸດໆເລີຍ. ໂອ້ໂຫ ເຖິງຂັ້ນທີ່ແບບວ່າຕ້ອງຕໍ່ແຖວເຂົ້າຫ້າງແລ້ວທຸກຄົນ. ອັນນີ້ກໍຄືໃກ້ກັບລົດໄຟຟ້າ BTS ນຳເນາະ ອັນນີ້ເປັນ BTS ທຸກຄົນ ນັກທ່ອງທ່ຽວເດີນທາງມາທ່ຽວສະດວກສະບາຍເນາະ ກໍເຮັດໃຫ້ແບບນັກທ່ອງທ່ຽວມາທ່ຽວຫຼາຍຂຶ້ນເນາະ ເພາະວ່າການເດີນທາງສະດວກສະບາຍແຮງ. ແຕ່ວ່າຫ້າງສະຫຍາມພາລາກອນກໍຄື ເບິ່ງພີ່ນ້ອງ ຕໍ່ແຖວເຂົ້າແລ້ວ ລ່າສຸດນີ້ເຂົ້າຫ້າງຕ້ອງຕໍ່ແຖວເຂົ້າ ເພາະວ່າຫ້າງແຕກເນາະ. ໂອ້ ຄົນຫຼາຍແຮງເນາະ ຊ່ວງນີ້ນັກທ່ອງທ່ຽວມາທ່ຽວໄທຫຼາຍ. ໂອ້ ເບິ່ງແດ່ທຸກຄົນ ຂ້ອຍນີ້ບໍ່ໄດ້ເວົ້າເວີເນາະ ນັກທ່ອງທ່ຽວມາທ່ຽວໄທຫຼາຍອີ່ຫຼີ. ສຳລັບໃຜທີ່ຈະມາທ່ຽວໄທຊ່ວງນີ້ເນາະ ບອກເລີຍວ່າຕ້ອງຕຽມຕົວຕຽມໃຈ. ເບິ່ງພີ່ນ້ອງ ເຂົ້າຫ້າງຕ້ອງຕໍ່ແຖວຍ່າງເຂົ້າແບບນີ້ເລີຍຕອນນີ້. ບອກຕາມຕົງເລີຍວ່າຂ້ອຍນີ້ນະບໍ່ໄດ້ເວົ້າເວີເນາະພີ່ນ້ອງ ວ່າເຂົ້າຫ້າງປະເທດໄທຕອນນີ້ຫ້າງແຕກ ເຂົ້າຫ້າງຕ້ອງຕໍ່ແຖວເຂົ້າ. ໂອ້ ເບິ່ງແດ່ ແຖວເຂົ້າຍາວເຂົ້າແບບນີ້ເລີຍ ຄົນຫຼາຍແຮງເນາະ. ຂ້ອຍນີ້ກໍບໍ່ຮູ້ວ່າເກີດອີ່ຫຍັງຂຶ້ນກັບປະເທດໄທ ວ່ານັກທ່ອງທ່ຽວຄືມາຫຼາຍແທ້ ເພາະວ່າຂ້ອຍນີ້ເອງກະມາສະຫຍາມຕະຫຼອດເນາະ ແຕ່ວ່າມື້ນີ້ກໍຄືຄົນຕ້ອງເຂົ້າສະຫຍາມພາລາກອນຕ້ອງຕໍ່ແຖວເຂົ້າ ເພາະວ່າຂ້ອຍນີ້ເອງກໍມາທ່ຽວດູແຮງເນາະທຸກຄົນ ມາທ່ຽວແບບມາຕະຫຼອດນະ ແຕ່ວ່າບໍ່ເຄີຍເຫັນວ່າຕ້ອງຕໍ່ແຖວເຂົ້າຫ້າງແບບນີ້. ມັນຊິເກີນໄປແລ້ວທຸກຄົນ ເຂົ້າຫ້າງຕ້ອງຕໍ່ແຖວເຂົ້າບໍ? ໂອ້ ຄົນຫຼາຍແຮງ ສຸດຍອດປະເທດໄທ. ເບິ່ງນະທຸກຄົນ ຂະບວນລົດໄຟຟ້າກໍວິ່ງແບບບໍ່ຢຸດແບບນີ້ເລີຍ ເພາະວ່ານັກທ່ອງທ່ຽວຫຼາຍ ຕ້ອງຮອງຮັບເນາະທຸກຄົນ ການເດີນທາງກໍຕ້ອງສະດວກສະບາຍເນາະ ໃນເມື່ອນັກທ່ອງທ່ຽວຫຼາຍ. ເບິ່ງ ດຽວຂ້ອຍນີ້ຈະພາເຂົ້າໄປເບິ່ງວ່າຂ້າງໃນຫ້າງສະຫຍາມພາລາກອນຄົນຫຼາຍສ່ຳໃດເນາະ ຄົນຊິຫຼາຍສ່ຳໃດ. ໂອ້ ເບິ່ງແດ່ ຄົນຫຼາຍແຮງນີ້ ເນຍ ຝັ່ງນີ້ກໍແຮງຫຼາຍພີ່ທຸກຄົນ. ຝັ່ງນີ້ກໍເປັນຫ້າງຄືກັນເນາະ ອັນນີ້ເປັນສະຫຍາມນິດຄອມພານີເນາະທຸກຄົນ. ໄປ ດຽວຂ້ອຍນີ້ຊິພາເຂົ້າໄປຂ້າງໃນຫ້າງສະຫຍາມພາລາກອນກັນວ່າຄົນຊິຫຼາຍສ່ຳໃດ. ໂອ້ໂຫ ເບິ່ງແດ່ທຸກຄົນ ເຂົ້າຫ້າງຕ້ອງຕໍ່ແຖວເຂົ້າແລ້ວຕອນເນີ້ຍ ຄືຄົນຫຼາຍແທ້ ສະຫຍາມຫ້າງແຕກແລ້ວເນາະພີ່ນ້ອງ ຫ້າງສະຫຍາມພາລາກອນ ຫ້າງສະຫຍາມພາລາກອນຫ້າງແຕກແລ້ວ. ໂອ້ໂຫ ຄົນຫຼາຍເກີນ. ແຕ່ພໍເຂົ້າມາແລ້ວກໍບໍ່ໄດ້ແອອັດນະທຸກຄົນ ເພາະວ່າຫ້າງເຂົາເຈົ້າອາດຊິໃຫຍ່ບໍ່ ແຕ່ວ່າຄົນນະຫຼາຍເຕັມຫ້າງເລີຍ ຍ່າງເຕັມຫ້າງເລີຍມື້ນີ້. ໂອ້ ສະຫຍາມພາລາກອນເປັນຫ້າງທີ່ຫຼູຫຼາເນາະທຸກຄົນເນາະ ນັກທ່ອງທ່ຽວມາກໍຄືແບບເປັນຈຸດໝາຍປາຍທາງທີ່ຕ້ອງໄດ້ມາຍ່າງຫ້າງສະຫຍາມພາລາກອນ. ໂອ້ໂຫ ຄົນຫຼາຍແຮງ. ໂອ້ ທຸກຄົນ ຢູ່ໃນຫ້າງສະຫຍາມພາລາກອນ ຫ້າງແຕກ ຄົນຫຼາຍແຮງແລ້ວຕອນເນີ້ຍ. ຂ້ອຍນີ້ອຶ້ງ ອຶ້ງ ນັກທ່ອງທ່ຽວມາທ່ຽວໄທຫຼາຍແຮງ. ໂອ້ ຂ້ອຍນີ້ບໍ່ໄດ້ເວີນະທຸກຄົນ ເບິ່ງແດ່ ໂອ້ໂຫ ພາບບັນຍາກາດຢູ່ຫ້າງສະຫຍາມພາລາກອນ ນັກທ່ອງທ່ຽວແບບຫຼາຍແຮງ. ອັນນີ້ກໍຄືຊິຂຶ້ນລິບນະ ຂຶ້ນລິບນີ້ລໍກັນເຕັມເລີຍນະພີ່ນ້ອງ. ປ້າ ເບິ່ງແດ່ ຄຶກຄັກແຮງພີ່ນ້ອງ ປະເທດໄທປີນີ້ເນາະ. ຕອນນີ້ຫ້າງແຕກແລ້ວ ຫ້າງສະຫຍາມພາລາກອນ ນັກທ່ອງທ່ຽວ ນັກທ່ອງທ່ຽວຫຼາຍແຮງເນາະ. ຂ້ອຍນີ້ສັງເກດເຫັນຊາວຕ່າງຊາດຫຼາຍໆ ຂ້ອຍນີ້ກໍບໍ່ແນ່ໃຈວ່າຕ່າງຊາດເຂົາເຈົ້າມາທ່ຽວໄທຊ່ວງນີ້ຫຼາຍ ເພາະວ່າເນື່ອງໃນໂອກາດຫຍັງເນາະ ເພາະວ່າກະບໍ່ແມ່ນແບບວ່າປີໃໝ່ອີ່ຫຍັງເນາະພີ່ນ້ອງ ແຕ່ວ່າຕອນນີ້ກໍຄືຫ້າງແຕກໄປແລ້ວ. ຄົນຫຼາຍເກີນ. ສະຫຍາມພາລາກອນກ່ອນນີ້ມາ ບໍ່ເຄີຍເຫັນຄົນຫຼາຍຂະໜາດນີ້ມາກ່ອນ. ໂອ້ ຊ່ຳມີບຸນມີງານອີ່ຫຍັງກັນແລ້ວນີ້ ທຸກຄົນມາຍ່າງຫ້າງກັນແນວໃດນີ້ ຄົນຫຼາຍຂະໜາດນີ້. ຫ້າງແຕກອີ່ຫຼີ. ເບິ່ງທາງຂຶ້ນບັນໄດເລື່ອນ. ໂອ້ໂຫ ນັກທ່ອງທ່ຽວຫຼາຍແຮງທຸກຄົນ. ປະເທດໄທເຖິງຈຸດໆນີ້ແລ້ວເນາະ ຈຸດທີ່ແບບວ່ານັກທ່ອງທ່ຽວຫຼາຍເກີນແລ້ວ ຊິໃຊ້ຊີວິດຍາກແລ້ວເນາະທຸກຄົນ ໄປໃສກະຊິແອອັດແລ້ວບັດນີ້. ວ້າວ ໂອ້ໂຫ ເບິ່ງ ດຽວຄາວນີ້ໃຫ້ເບິ່ງມຸມຂ້າງຫຼັງ. ວ້າວ ຄົນຫຼາຍແຮງເນາະ ຢູ່ຫ້າງສະຫຍາມພາລາກອນ ນັກທ່ອງທ່ຽວຫຼາຍເກີນ. ເບິ່ງຢູ່ ອັນນີ້ຄືພາບບັນຍາກາດຢູ່ຂ້າງໃນຫ້າງເລີຍເນາະ. ນັກທ່ອງທ່ຽວຄົນຈີນຫຼາຍແຮງເນາະ ຄົນທີ່ສັງເກດເຫັນນະ. ໂອ້ ເບິ່ງທຸກຄົນ ຫ້າງແຕກຂອງຈິງ. ວ້າວ ຄົນຫຼາຍແທ້ພີ່ນ້ອງ ນັກທ່ອງທ່ຽວຢູ່ປະເທດໄທເນາະ. ວ້າວ ດຽວຄາວນີ້ກະຊິພາຍ່າງເລາະຫ້າງເນາະ ວ່າບ່ອນໃດແບບຄົນຫຼາຍແຕ່ບ່ອນດຽວບໍ່ ຫຼືວ່າຫຼາຍທຸກບ່ອນເລີຍ. ແຕ່ວ່າເທົ່າທີ່ເຫັນນະຄືຫຼາຍແຮງເນາະ ຫຼາຍທຸກບ່ອນເລີຍ. ດຽວຄາວນີ້ຈະພາລົງໄປສູນອາຫານ ສູນອາຫານເນາະ ຫຼືວ່າຟູດຄອດ ຊັ້ນຟູດຄອດເນາະ ຄົນໄທກໍຈະເອີ້ນວ່າຊັ້ນຟູດຄອດ ເວລາຢູ່ໃນຫ້າງ. ຄາວນີ້ຈະພາລົງໄປເບິ່ງວ່າຊັ້ນຂອງກິນຄົນຈະຫຼາຍບໍ່ເນາະພີ່ນ້ອງ. ທຸກຄົນ ຕອນນີ້ຄາວນີ້ແບບອຶ້ງກັບແບບຄົນຫຼາຍເນາະ ຢູ່ໃນຫ້າງ. ໂອ້ ຄຶກຄັກແຮງ. ອັນນີ້ຄາວນີ້ຈະພາທຸກຄົນລົງໄປຊັ້ນອາຫານເນາະ ນັກທ່ອງທ່ຽວຫຼາຍນະທຸກຄົນ. ມື້ນີ້ນະ ບໍ່ແມ່ນວ່າມີແຕ່ຄົນໄທນະ ນັກທ່ອງທ່ຽວກໍຫຼາຍ. ອັນນີ້ຈະເປັນຊັ້ນຟູດຄອດເນາະ ສູນອາຫານ. ມາເບິ່ງກັນວ່າຊັ້ນເນີ້ຍຄົນຊິຫຼາຍບໍ່ ເພາະວ່າປົກກະຕິຄາວນີ້ມານະ ຄົນບໍ່ໄດ້ຕໍ່ແຖວເຂົ້າຫ້າງຫຼາຍຂະໜາດນີ້ ແຕ່ວ່າມື້ນີ້ຄົນຕໍ່ແຖວເຂົ້າຫ້າງ ກໍມາເບິ່ງນຳກັນເລີຍວ່າຄົນຊິຫຼາຍປານໃດ. ທຸກຄົນກໍໜ້າຈະເຫັນແລ້ວເນາະວ່າຄົນຫຼາຍ ຫ້າງແຕກແລ້ວຕອນນີ້. ໂອ້ ໄປ ດຽວຄາວນີ້ພາໄປເບິ່ງແບບຫຼາຍແຕ່ບ່ອນດຽວບໍ່ ຄາວນີ້ຊິພາໄປຍ່າງທົ່ວຫ້າງເລີຍ ເພາະວ່າຫ້າງເນີ້ຍຫ້າງໃຫຍ່ນະທຸກຄົນ. ໂອ້ ຄົນຫຼາຍແຮງເນາະຢູ່ໃນຫ້າງ. ຄາວນີ້ໃຊ້ຄຳວ່າຄົນຫຼາຍໄດ້ເປືອງແຮງນະຕອນເນີ້ຍ ໃຊ້ຄຳວ່າຫຼາຍແຮງໄດ້ເປືອງເລີຍເນາະມື້ນີ້ເນາະ. ໂອ້ ທຸກຄົນເບິ່ງແດ່ ຄົນຫຼາຍ ຫ້າງແຕກຂອງຈິງ ອັນນີ້ບໍ່ພີ່ນ້ອງ. ຄາວນີ້ບໍ່ແປກໃຈເລີຍວ່າເປັນຫຍັງນັກທ່ອງທ່ຽວຄືແບບມາທ່ຽວໄທຫຼາຍເນາະ ເພາະວ່າປະເທດໄທນະ ເຂົາເຈົ້າມີຫ້າງຫຼາຍເນາະ ຫ້າງແບບໃຫຍ່ ສະອາດ ຫຼູຫຼາ ແລ້ວກະການເດີນທາງນະສະດວກສະບາຍ ໄປໃສມາໃສກະງ່າຍເນາະ ຄ່າໂດຍສານກະບໍ່ແພງເນາະ ຖືວ່າຄ່າຄອງຊີບນະຖືວ່າຖືກເລີຍ. ນີ້ຄາວນີ້ຕອນແລກວ່າມາຍ່າງສະຫຍາມວ່າຊິບໍ່ໄດ້ຖ່າຍຢູທູບລະທຸກຄົນ ແຕ່ວ່າພໍມາແລ້ວເຫັນຄົນຫຼາຍ ຄົນຫຼາຍແຮງ ແບບຫຼາຍປະລຳປະເຫຼືອ ຫຼາຍແບບບໍ່ເຄີຍເຫັນຫັ້ນນະ. ເພາະວ່າມາສະຫຍາມທຸກຄັ້ງບໍ່ເຄີຍເຫັນຄົນຕໍ່ແຖວເຂົ້າຫ້າງສະຫຍາມພາລາກອນຈັກເທື່ອ ແຕ່ວ່າມາມື້ນີ້ກໍຄືແບບເຫັນຫັ້ນນະ. ຄາວນີ້ກໍເລີຍແບບ ດຽວຊິຖ່າຍຄລິບແບບໄປຖາມວ່າເກີດອີ່ຫຍັງຂຶ້ນເນາະ ຄົນຄືຕ້ອງຕໍ່ແຖວຫຼາຍຂະໜາດນີ້. ໂອ້ ຮ້ານອາຫານກໍຄືຫຼາຍທຸກຮ້ານເລີຍ. ເບິ່ງ ຮ້ານອາຫານຫຼາຍ ຄົນນັ່ງຫຼາຍເຕັມທຸກຮ້ານເລີຍເນາະ. ໂອ້ ເບິ່ງແດ່ ອັນນີ້ຮ້ານນີ້ຕ້ອງຕໍ່ແຖວເຂົ້າແລ້ວທຸກຄົນ ຕໍ່ແຖວ ຫຼືວ່າປົກກະຕິກໍຕໍ່ແຖວເຂົ້າຄືກັນບໍ່ຮ້ານນີ້ ອັນນີ້ບໍ່ແນ່ໃຈ ແຕ່ວ່າຄົນຫຼາຍ. ຈະພາມາເບິ່ງສູນອາຫານຕອນນີ້. ໂອ້ໂຫ ປົກກະຕິຕອນຊັ້ນນີ້ ຄາວນີ້ຕ້ອງບອກກ່ອນວ່າຄົນຫຼາຍຢູ່ແລ້ວ ແຕ່ວ່າມື້ນີ້ນະຫຼາຍຈົນແບບວ່າຕ້ອງຍ່າງແບບບຽດໆກັນແລ້ວ. ນະ ທຸກຄົນເຫັນບໍ່ ນັກທ່ອງທ່ຽວຫຼາຍເດ້ ຕ່າງຊາດຫຼາຍເດ້ ເຫັນບໍ່ ຝຣັ່ງຫົວທອງໆຈັ່ງຊີ້ນະ ຫຼາຍ. ບໍ່ແມ່ນວ່າມີແຕ່ຄົນໄທນະ ບໍ່ແມ່ນວ່າຫຼາຍເພາະວ່າຄົນໄທມາທ່ຽວເອງນະ ນັກທ່ອງທ່ຽວມາທ່ຽວຫຼາຍເນາະ ແລ້ວກະຄົນຮົງກົງ ຄົນຈີນອີ່ຫຍັງແບບນີ້ນະ ມາທ່ຽວຫຼາຍແຮງ. ວ້າ ສະຖານະການແບບຄົນຫຼາຍເຫຼືອເກີນນະທຸກຄົນ. ໂອ້ ເບິ່ງ ເຕັມທຸກຮ້ານເລີຍ ໂຕະບໍ່ມີໂຕະວ່າງເລີຍ. ຖ້າຊື້ອາຫານມາກໍຄືແບບວ່າຕ້ອງແບບມາຍາດໂຕະກັນແລ້ວເນາະພີ່ນ້ອງ. ເບິ່ງແດ່ ໂອ້ໂຫ ຕໍ່ແຖວແລ້ວທຸກຄົນ ຕໍ່ແຖວຊື້ອາຫານເນາະ ຄົນຫຼາຍແຮງ. ໂອ້ໂຫ ພາບບັນຍາກາດຫ້າງແຕກ ຫ້າງແຕກທີ່ແທ້ຈິງ. ໂອ້ ເບິ່ງແດ່ ຮ້ານນີ້ກໍຕໍ່ແຖວ ຕໍ່ແຖວ ຄົນຫຼາຍແທ້ພີ່ນ້ອງ. ຫ້າງປະເທດໄທ ຢູ່ພາລາກອນ ຄາວນີ້ຢາກໃຫ້ຢູ່ລາວເຮົາເນາະ ມີຫ້າງທີ່ຫຼູຫຼາ ແລ້ວກະມີນັກທ່ອງທ່ຽວມາທ່ຽວຫຼາຍໆຈັ່ງຊີ້ນະ ຄືຊິແບບ ຄືຊິດີເນາະ ແບບປະຊາຊົນກໍຄືຊິມີລາຍໄດ້ຫຼາຍ. ໂອ້ ສຸດຍອດ ຄົນເຕັມທຸກຮ້ານເລີຍ ນັກທ່ອງທ່ຽວຫຼາຍ. ອັນນີ້ເປັນຮ້ານອາຫານຕ່າງປະເທດເນາະພີ່ນ້ອງເນາະ ເປັນຮ້ານອາຫານຕ່າງປະເທດ ເຫັນບໍ່ ຕ່າງປະເທດກໍມາກິນເຕັມເລີຍ. ເກີນໄປ ຄົນຫຼາຍແທ້. ໂອ້ ຮ້ານອາຫານຄົນເຕັມທຸກໂຕະເລີຍ. ເນີ້ຍ ອັນນີ້ກໍສະຫຍາມເຊັນເຕີ ຄົນກໍເຂົ້າເຕັມເລີຍ. ໂອ້ ສຸດຍອດແຮງ. ດຽວຂ້ອຍນີ້ຈະພາເຂົ້າຫ້າງສະຫຍາມພາລາກອນ ເອີຍ ເຂົ້າຫ້າງສະຫຍາມເຊັນເຕີ ວ່າຄົນເຂົາເຈົ້າໄປໃສກັນນີ້. ຝັ່ງຫ້າງສະຫຍາມເຊັນເຕີ ບໍ່ໄດ້ຫຼາຍແຕ່ຫ້າງສະຫຍາມພາລາກອນນະທຸກຄົນ, ຫ້າງແຕກທຸກຫ້າງເລີຍ. ເບິ່ງແດ່ ອັນນີ້ເປັນຫ້າງສະຫຍາມພາລາກອນ ເອີຍ ອັນນີ້ເປັນຫ້າງສະຫຍາມເຊັນເຕີ. ເບິ່ງຄົນ ເບິ່ງຄົນແດ່ ໂອ້ ຫ້າງແຕກ. ຈັກໜ້ອຍວ່າ ໂອ້ຍ ຄົນຫຼາຍແຕ່ຫ້າງດຽວຫັ້ນແຫຼະ, ເຈົ້າກໍໄປຖ່າຍແຕ່ຄົນຫຼາຍແຕ່ຫ້າງດຽວ. ເນີ້ຍ ບໍ່ໄດ້ຫຼາຍແຕ່ຫ້າງດຽວນະທຸກຄົນ. ເນີ້ຍ ຮ້ານນີ້ກໍຕ້ອງຕໍ່ແຖວເຂົ້າຊື້ ເຫັນບໍ່? ໂຫ ນັກທ່ອງທ່ຽວຫຼາຍເກີນ. ເບິ່ງນະ ຄົນຄຶກຄັກແຮງນະ, ມີແຕ່ຄົນນະ, ຍ່າງໄປທາງໃດກໍຄົນເຕັມຢູ່. ອັນນີ້ລະບອກ ເຂົາເອີ້ນວ່າຫ້າງແຕກຂອງຈິງເນາະ, ນັກທ່ອງທ່ຽວແບບທະລັກເຂົ້າມາທ່ຽວແຕ່ໄທນີ້ລະພີ່ນ້ອງເອີຍ. ຂ້ອຍນີ້ວ່ານັກທ່ອງທ່ຽວເຂົາຈະມັກປະເທດໄທເນາະ, ເພາະວ່າປະເທດໄທອະສະອາດ, ເດີນທາງສະດວກສະບາຍ, ຄ່າຄອງຊີບກໍບໍ່ແພງເກີນຫັ້ນນະ, ຄ່າລົດໂດຍສານເນີ້ຍບໍ່ແພງ ຖືກ, ລົດໄຟຟ້ານີ້ແທບຊິທົ່ວກຸງເທບແລ້ວເນາະ, ຫຼາຍສາຍແຮງ. ເບິ່ງແດ່ ໂອ້ ສຸດຍອດ. ຂ້ອຍນີ້ບອກເລີຍເນາະທຸກຄົນວ່າ ປົກກະຕິຂ້ອຍນີ້ມາຍ່າງຫ້າງສະຫຍາມເຊັນເຕີນະ ງຽບ, ນັກທ່ອງທ່ຽວບໍ່ໄດ້ມາຊື້ຂອງ ບໍ່ໄດ້ມາຊັອບປິງຫຼາຍຂະໜາດນີ້ເນາະ. ແຕ່ວ່າມາຊ່ວງນີ້ກໍຄືນັກທ່ອງທ່ຽວຫຼາຍ ມາຊັອບປິງຫຼາຍແຮງ. ເບິ່ງ ດຽວຂ້ອຍນີ້ຈະຖ່າຍບັນຍາກາດວ່ານັກທ່ອງທ່ຽວມາຊື້ຂອງ ມາຊັອບປິງຢູ່ຫ້າງສະຫຍາມເຊັນເຕີຫຼາຍເນາະທຸກຄົນເນາະ, ຫຼາຍ. ປົກກະຕິນະບໍ່ມີຄົນເລີຍນະ, ຂ້ອຍນີ້ມາຍ່າງງຽບສະຫງົບ ງຽບແຮງ. ຕອນນີ້ກໍຄືແບບຫຼາຍແຮງ ແບບຄຶກຄັກເລີຍນະ, ຄົນມາຊື້ຂອງຫຼາຍນະ. ເຫັນບໍ່ ແຖວນີ້ນະ ປົກກະຕິຈະບໍ່ມີຄົນເລີຍ, ແຕ່ວ່າມາມື້ນີ້ຄົນຫຼາຍເນີ້ຍ. ອັນນີ້ນັກທ່ອງທ່ຽວຊາວຈີນ ເຫັນບໍ່ພີ່ນ້ອງ, ແຕ່ງໃສ່ຊຸດນັກຮຽນ ເຂົາເຈົ້າຈະນິຍົມນະ. ຂ້ອຍນີ້ຈະພາທຸກຄົນໄປເບິ່ງຫ້າງສະຫຍາມ ນິດຄອມພານີເນາະທຸກຄົນ ທີ່ຢູ່ຝັ່ງຕົງຂ້າມຫ້າງເນີ້ຍ. ປົກກະຕິບໍ່ມີຄົນເລີຍເນາະ ແບບງຽບແຮງ, ມີແຕ່ວ່າໜ້ອຍແຮງ. ມາເບິ່ງວ່າຊ່ວງນີ້ນັກທ່ອງທ່ຽວມາທ່ຽວໄທຫຼາຍ ແລະ ຫ້າງນັ້ນຈະມີນັກທ່ອງທ່ຽວບໍ່ ຫຼືວ່າມີຄົນບໍ່ເນາະ. ໄປກັນເລີຍ. ດຽວຂ້ອຍນີ້ຈະລົງບັນໄດເລື່ອນເນາະ ເພື່ອທີ່ຈະໄປຫ້າງສະຫຍາມນິດຄອມພານີນະ. ບອກມາເບິ່ງນຳກັນວ່າຫ້າງຈະແຕກຄືກັນບໍ່. ດຽວເຮົາໄປສະຫຍາມນິດຄອມພານີ. ໂອ້ ໂອ້ ຄົນຫຼາຍຕັ້ງແຕ່ທາງເຂົ້າເລີຍນະທຸກຄົນ, ຄົນຫຼາຍແຕ່ທາງເຂົ້າເລີຍເນາະ. ເບິ່ງ ເນີ້ຍ ປົກກະຕິຫ້າງເນີ້ຍ ສະຫຍາມນິດຄອມພານີນະ ຄົນຈະມາຍ່າງແບບໜ້ອຍແຮງເນາະ, ແຕ່ວ່າມື້ນີ້ນະ ຂ້ອຍນີ້ຈະພາເຂົ້າໄປເບິ່ງຂ້າງໃນກັນເລີຍວ່າຄົນຈະຫຼາຍຫຼືຈະໜ້ອຍນະ. ເຫັນບໍ່ ນັກທ່ອງທ່ຽວຊາວຕ່າງຊາດທັງນັ້ນເລີຍທຸກຄົນ. ໄປ ດຽວຂ້ອຍນີ້ຈະພາເຂົ້າໄປຂ້າງໃນກັນເລີຍ. ໂອ້ ຕອນນີ້ຂ້ອຍນີ້ເຂົ້າມາຂ້າງໃນຫ້າງແລ້ວ, ຕາມທີ່ສັງເກດກໍຄືຄົນຫຼາຍກວ່າປົກກະຕິເນາະພີ່ນ້ອງເນາະ. ຫ້າງນີ້ກໍຄົນຫຼາຍກວ່າປົກກະຕິເລີຍ. ປົກກະຕິແລ້ວມານະ ຄົນບໍ່ໄດ້ຄຶກຄັກແບບນີ້ນະ, ຫ້າງນີ້ກໍຄຶກຄັກຄືກັນ. ໂອ້ ດຽວຂ້ອຍນີ້ໃຫ້ເບິ່ງບັນຍາກາດເນາະ ຢູ່ຫ້າງສະຫຍາມນິດຄອມພານີ. ນີ້ ຄົນຍ່າງກັນເຕັມເລີຍ. ປົກກະຕິນະ ຈະບໍ່ຄົນຫຼາຍແບບນີ້ນະທຸກຄົນ. ຄົນຈະງຽບເນາະ ຄົນຈະໜ້ອຍ, ແຕ່ວ່າມື້ນີ້ຄົນຫຼາຍ. ໂອ້ຍ ແຕ່ວ່າຈະບໍ່ຫຼາຍສ່ຳສະຫຍາມພາລາກອນ ແລ້ວກະສະຫຍາມເຊັນເຕີນະຄັບທຸກຄົນ. ເບິ່ງແດ່ພີ່ນ້ອງ ຢູ່ແຖວນີ້ເນາະ ເຫັນບໍ່ ສະຫຍາມນິດຄອມພານີ ປົກກະຕິຈະບໍ່ມີແບບຄົນມາຊື້ຂອງ ມາຢືນເບິ່ງຂອງຫຼາຍໆແບບນີ້ເນາະ, ແຕ່ວ່າຂ້ອຍນີ້ມາຊ່ວງນີ້ນະ ເຫັນບໍ່ ນັກທ່ອງທ່ຽວຫຼາຍຂຶ້ນ ແລ້ວກະຄົນມາຊື້ຂອງຫຼາຍຂຶ້ນເນາະ. ຢູ່ຫ້າງນີ້ນະ ຂອງແພງໆ ພີ່ນ້ອງ, ຈະມີແຕ່ຄົນລວຍ ແລ້ວກະຕ່າງຊາດເນາະ ສ່ວນຫຼາຍມາຊື້ຂອງ ເຫັນບໍ່. ມາ ດຽວຂ້ອຍນີ້ພາຍ່າງເຂົ້າເບິ່ງໃນຕາມຫ້າງວ່າແຕ່ລະຫ້າງໆ ມາແລ້ວເນາະ, ແລ້ວຂ້ອຍນີ້ຈະພາມາເບິ່ງຈຸດທີ່ແບບວ່າຄົນຈີນນະ ເວລາເຂົາເຈົ້າມາທ່ຽວກຸງເທບນະ ເຂົາເຈົ້າຈະມາຖ່າຍຢູ່ສະພານປາບຸນຄອງນະ. ມາເບິ່ງນຳກັນວ່າຄົນຈະຫຼາຍບໍ່. ບໍ່ຢາກຊິເວົ້າທຸກຄົນ. ເນີ້ຍ ນັກທ່ອງທ່ຽວຊາວຈີນເຂົາຈະໃສ່ຊຸດນັກຮຽນມາຖ່າຍຮູບກັບຈຸດເນີ້ຍພີ່ນ້ອງ. ເນີ້ຍ ຈຸດແລນມາກ ເຫັນບໍ່ພີ່ນ້ອງ? ວ້າວ ລົດໄຟຟ້າ. ໂອ້ ເນີ້ຍ ນັກທ່ອງທ່ຽວຈີນເລີ່ມເອົາມາຖ່າຍຮູບແລ້ວເນາະ, ເອົາມາຖ່າຍຮູບຫຼິ້ນຫັ້ນນະທຸກຄົນ. ເນີ້ຍ ມາຖ່າຍຮູບກັບຈຸດແລນມາກນີ້ເນາະ, ຈຸດນີ້ເລີຍທີ່ແບບດັງໆ. ວ້າວ ສຽງລົດ ພໍຄົນຫຼາຍເນາະ ຂະບວນລົດໄຟກໍຊິວິ່ງຖີ່ວິ່ງຫຼາຍຂຶ້ນນະທຸກຄົນ. ແບບນີ້ເລີຍ ນັກທ່ອງທ່ຽວຫຼາຍຂຶ້ນເນາະ, ເຈົ້າໜ້າທີ່ກໍຕ້ອງມາທຳງານມາກຂຶ້ນ ເຂັ້ມງວດຂຶ້ນເນາະ. ກໍຊິມີເຈົ້າໜ້າທີ່ມາຢືນ, ປົກກະຕິມານີ້ຈະບໍ່ຄ່ອຍເຫັນຕຳຫຼວດນະ, ມີແຕ່ແບບວ່າພີ່ຍາມເນາະ ຕາມຫ້າງ. ແຕ່ວ່າມື້ນີ້ກໍຄືແບບຕຳຫຼວດ ຫຼືວ່າເຈົ້າໜ້າທີ່ນະ ລົງພື້ນທີ່ເອງເລີຍນະ ເພື່ອມາຮັກສາຄວາມປອດໄພໃຫ້ກັບນັກທ່ອງທ່ຽວທີ່ມາທ່ຽວປະເທດໄທເນາະທຸກຄົນ. ໂອ້ ນີ້ລະທຸກຄົນ ນັກທ່ອງທ່ຽວມາທ່ຽວໄທແບບຫຼາຍກະດອກກະເດຍແຮງເນາະ, ຫຼາຍແຮງຫັ້ນນະ. ນັກທ່ອງທ່ຽວແບບທະລັກເຂົ້າແຕ່ໄທເລີຍເນາະ. ຂ້ອຍນີ້ຮູ້ສຶກວ່າຢູ່ໄທນັກທ່ອງທ່ຽວຫຼາຍແຮງຊ່ວງນີ້ນະ. ໂອ້ ຕ້ອງໃຊ້ຄຳວ່າແບບຫ້າງແຕກແລ້ວ ຢູ່ສະຫຍາມພາລາກອນ. ຢູ່ແຖວອື່ນນີ້ ທຸກຄົນທີ່ຢູ່ຕ່າງຈັງຫວັດນະ ນັກທ່ອງທ່ຽວຫຼາຍກັນລະບໍ່? ແຕ່ວ່າຢູ່ກຸງເທບນະ ພໍດີມາມື້ນີ້ນະ ຫ້າງແຕກ ຫ້າງແຕກ ຄົນຫຼາຍແຮງ ສຸດຍອດແຮງເນາະ. ສຳລັບຄລິບນີ້ນະ ຄອນນີ້ກໍຊິພາມາເບິ່ງບັນຍາກາດປະມານນີ້ເນາະທຸກຄົນ. ຖ້າຄອນນີ້ເວົ້າອີ່ຫຍັງແບບ ໃຫ້ຂໍ້ມູນອີ່ຫຍັງຜິດພາດໄປ ກໍຕ້ອງຂໍໂທດຂໍອະໄພເນາະ. ຖ້າຄອນນີ້ຈະພາໄປຖ່າຍຄລິບຢູ່ໃສ ດຽວຄອນນີ້ເຫັນອີ່ຫຍັງທີ່ແປກໆ ແບບຢູ່ລາວບໍ່ມີອີ່ຫຍັງແບບນີ້ ຫຼືວ່າຄອນນີ້ບໍ່ເຄີຍເຫັນນະ ຄອນນີ້ຈະຖ່າຍລົງໃນຢູທູບໃຫ້ທຸກຄົນໄດ້ເບິ່ງນຳກັນເນາະ. ໂອເຄ ບາຍບາຍ ຝາກກົດຕິດຕາມ ແລ້ວກະກົດໄລກົດແຊໃຫ້ຄອນນີ້ບ່າວລາວແດ່ເດີ.